ບາຍດີເດີທຸກຄົນ ສະບາຍດີຈາກບາຫຼີ ປະເທດອິນໂດເນເຊຍເນາະທຸກຄົນ. ມື້ນີ້ກົບຍ້າຍເມືອງມາທ່ຽວບາຫຼີເນາະ. ນີ້ ຫາກະລົງຍົນຫວ່າງໜຶ່ງນີ້ ສະໜາມບິນ ສະໜາມບິນນີ້ຄັກເດ້. ນີ້ບາຫຼີ ເປັນເມືອງຍອດຮິດເນາະ ທີ່ວ່າຄົນສ່ວນຫຼາຍມາອິນໂດກໍມັກມາເມືອງນີ້ແຫຼະ ແລະກົບກໍເປັນໜຶ່ງໃນນັ້ນເນາະ ຊິມາບາຫຼີ. ໄປຖ່າຍຮູບກ່ອນຊັ້ນ. Yes. ບາຫຼີ Island of Paradise ເກາະແຫ່ງສະຫວັນ ຫັ້ນນະ ແປລາວ. ມາຮອດແລ້ວກ່ອນເອີຍ ເພື່ອຊິຮອດເນາະ. ປົກກະຕິນີ້ແທ້ຈອງມາບາຫຼີໄດ໋ ແຕ່ວ່າຜິດແຜນເນາະ ຈອງໄປລົງສຸລາບາຍາ ແລ້ວກໍບິນຈາກສຸລາບາຍາມາບາຫຼີອີກ. ໂອ້ຍ ຈັ່ງແມ່ນ ເພາະວ່າຕອນແລກໝູ່ກົບຫັ້ນ ພວກລຸ້ນອ້າຍ ແລ້ວກໍລຸ້ນນ້ອງນະ ເຂົາຊິມາເຈີກັນຢູ່ສຸລາບາຍາ ແຕ່ວ່າເຂົາເຈົ້າເລື່ອນ ເລື່ອນວັນ ກົບກໍເລີຍ ຄັນຊິເລາະຢູ່ຫັ້ນກ່ອນກໍຈັກຈັ່ງໃດ ກໍເລີຍໄດ້ເລືອກມາທ່ຽວບາຫຼີຖ້າເນາະທຸກຄົນ. ກໍປະມານນີ້. ເປັນຫຍັງຫຼາຍຄົນອາດຈະສົງໄສ ຄືບໍ່ບິນລົງບາຫຼີ? ກໍຍ້ອນວ່າເຮົາຄານັດ ແຕ່ເຂົາເຈົ້າເລື່ອນວັນໄປ ກໍເລີຍຕ້ອງໄດ້ເຮັດຈັ່ງຊີ້ທຸກຄົນ. ຮອດມື້ທີ່ເຂົາເຈົ້າຮອດສຸລາບາຍາ ກົບກໍຈຶ່ງຂຶ້ນໄປສຸລາບາຍາ. ຍ່າງອອກມາກໍຈະເຫັນພິຊຊາຮັດເນາະ ແລ້ວກໍສະຕາບັກຢູ່ພຸ້ນທຸກຄົນ. ເປັນເມືອງແຫ່ງທ່ອງທ່ຽວເລີຍນະນີ້ ບາຫຼີນີ້ ຖືວ່າດັງທີ່ສຸດເນາະ. ມາເບິ່ງວ່າຊິງາມສ່ຳໃດເນາະ. ແຕ່ມື້ນີ້ກະໜ້າຈະຊອກຫາຫຍັງກິນຢູ່ນີ້ກ່ອນທຸກຄົນ. ລືມບອກເນາະທຸກຄົນ ຜູ້ໃດທີ່ມາທ່ຽວອິນໂດເນເຊຍ ກໍຕ້ອງໂຫຼດແອັບມາເນາະ ແອັບໂກເຈັກ ຫຼືວ່າແກຣັບ. ແຕ່ໂກເຈັກນີ້ຈະເປັນລົດຈັກທຸກຄົນ ແລ້ວມັນຈະຖືກ ຖືກກວ່າແກຣັບ. ແກຣັບໜ້າຈະມີແຕ່ລົດໃຫຍ່. ໂກເຈັກ ໂກໄປ JEX JEK ຊັ້ນດອກ JEK ໂກເຈັກທຸກຄົນ ຕ້ອງໂຫຼດແອັບນີ້ມາເນາະ. ກົບກໍໂຫຼດມາແລ້ວ ດຽວຊິເອີ້ນໂກເຈັກໄປ. ບັສ Pick up area ຂຶ້ນໄປເທິງ ບໍ່ແມ່ນຫວາ? Available pick up point ຈຸດຮັບສົ່ງ. ໂອເຄ ເອີ ດີເນາະ ມີບອກຈັ່ງຊີ້. ອັນປະເທດມາເລລະວ່າມີແຕ່ບອກວ່າໄປແທັກຊີ ແທັກຊີ ຈຸດຮັບເປັນປ້າຍບອກບໍ່ມີເນາະ. ເອີ ອິນໂດຄັກໆ. ມີຈຸດຮັບສົ່ງເນາະ ແຕ່ວ່າເອີ້ນໄດ້ແຕ່ລົດໃຫຍ່ ຕ້ອງໄດ້ຍ່າງໄປພຸ້ນ ອອກໄປນອກ ຍ່າງໄປປະມານ 8 ນາທີ. No thanks. ອອກໄປປະມານ 8 ນາທີເນາະ ຂ້າມໄປ ໄປຍ່າງຟຸດບາດຢູ່ພຸ້ນ. ອັນນີ້ຈະເປັນອອກນອກສະໜາມບິນໜ້ອຍໜຶ່ງທຸກຄົນ ກໍຈະມີໝ່ອງຈອດລົດຈັກ ແລະໂຊນທີ່ລົດຮັບສົ່ງຈະຢູ່ພີ້. ຈະເຫັນຢູ່ນີ້ ລົດໂກເຈັກຖ້າສົ່ງຢູ່ນີ້ເຕັມ. ມາລະ ເປັນຫຍັງກໍຮອດລະ. ເອີ ຄັກໆ ບໍ່ຈຳເປັນຕ້ອງເສຍເງິນນັ່ງແທັກຊີເຂົ້າເມືອງເນາະ. ເອົາລະທຸກຄົນ ປ້າຍລົດເຂົາເຈົ້າຈະຢູ່ທາງໜ້ານັ້ນເນາະ. BK26. Hello. Okay, ready, go. ອອກຝັ່ງນີ້ເລີຍ. ຄ່າແທັກຊີຢູ່ນີ້ເອີ້ນໄປ 13,500 ເນາະ ລູເປຍ. ດຽວຊິຂຶ້ນເງິນໃຫ້ທຸກຄົນເບິ່ງ. ຮ້ານບາອີ່ຫຍັງເຕັມເລີຍ. ອັນນີ້ມີແຕ່ໝ່ອງທ່ອງທ່ຽວເນາະ. ເອັມມາບໍ່ເຫັນອັນເຊເວັນອີເລເວັນຢູ່. ຮ້ານເຊົ່າລົດຈັກນີ້ເຕັມເລີຍທຸກຄົນ. ນີ້ນັກທ່ອງທ່ຽວ ຮ້ານບາ ຮ້ານເຂົ້າອີ່ຫຍັງ ສອງຝັ່ງພຸ້ນ ອັນນີ້ກໍເຕັມເລີຍ. ເຫັນພວກຢູໂຣບເດີ້ຫຼາຍ ພວກມາແຕ່ຝຣັ່ງຫຼາຍໆ. ມີແຕ່ຮ້ານອາຫານເລີຍ. ໂອ້ຍ ຂອງກິນແພງແທ້ໆນີ້ ເປັນຈັ່ງຊີ້. ຮ້ານແລກປ່ຽນກໍຫຼາຍເນາະ. ໂອ້ ມີລົດອັນນັ້ນອີກ ປາຕີ້ກັນໄດ້ເພິ່ນ. ໂອ້ ຄັກເວີຍ. ເຫັນເຂົາເຈົ້າວ່າມີແຕ່ຄົນອອສເນາະ ອອສເຕຣເລຍມັກມາເນາະ. ໂອ້ ມີລົດອັນນີ້ ຄັກເວີຍ ບາລີເບຍໄຊໂຄ. ແມັກໂດນັລ ຮ້ານແລກປ່ຽນນີ້ຫຼາຍໆເລີຍ ຮ້ານເກືອບອີແຕກ. ສົມພໍເຫັນເຂົາເຈົ້າວ່າແພງເນາະ ເມືອງນີ້ເນາະ ກໍແພງອີ່ຫຼີ ມັນເປັນເມືອງທ່ອງທ່ຽວທຸກຄົນ. ກໍຊິໄດ້ກິນແຕ່ພວກນີ້ແຫຼະ ຟາສຟູດນີ້ແຫຼະ ສະຕຣີດຟູດຄືກັນ. ໃຫ້ໄປນັ່ງກິນຮ້ານອາຫານກະຮຽກວ່າລາຄາໜັກເນາະທຸກຄົນ. ກິນໄດ້ຢູ່ ແຕ່ບໍ່ແມ່ນທຸກຄາບ. ອໍ ຄົນບັກຫຼາຍ. ຂະໜາດວ່າມື້ນີ້ເປັນວັນເສົາແນ່ເນາະທຸກຄົນ. ກັບອັນນີ້ນະ ເຫັນປະຕູເປັນຈັ່ງຊີ້ນະ ຕັ້ງແຕ່ເດີ່ນບິນແລ້ວເດ້ ທີ່ເຂົ້າປະຕູ ທີ່ອອກປະຕູເດີ່ນບິນກະເຫັນ. ຈັກແມ່ນຫຍັງເນາະທຸກຄົນ ດຽວກົບຊອກຂໍ້ມູນໃຫ້ເບິ່ງ. ຮາດລັອກຄາເຟ ຊ່ວງທີ່ເຊົ່າລົດຈັກເນາະ ມາຢູ່ນີ້ ມັນເປັນກຳແພງຈັ່ງຊີ້ ແລ້ວແບບມີປະຕູຈັ່ງຊີ້ນະທຸກຄົນ. ເປັນຈຸດໜຶ່ງເດ້ ມາບາຫຼີຕ້ອງໄປຖ່າຍຮູບນະ. ນີ້ ເປັນແບບປະຕູສອງຈັ່ງຊີ້ນະ. ອາດຈະບໍ່ລອດຕ້ອງມີເນາະ ມັນເປັນເມືອງທ່ອງທ່ຽວເດ້. ນັ່ງກິນຢູ່ຕາມຮ້ານອາຫານຈັ່ງຊີ້ນີ້ ໂອ້ໂຫ ບອກເລີຍທຸກຄົນ ລາຄາຄູນໄປເທົ່າໜຶ່ງສອງເທົ່າ ບາງທີເກືອບສາມເທົ່າພຸ້ນແຫຼະ. ສະປອນເຊີໄດ້ເດີທຸກຄົນເອີຍ ກໍຢາກມາເສບບັນຍາກາດເນາະ. ແຕ່ເຮົາມາທ່ຽວແບບນີ້ແຫຼະ ແບັກແພັກເກີຕ້ອງປະຢັດທີ່ສຸດເນາະ. ຜູ້ໃດໃຈດີກໍ ຫັ້ນເດີທຸກຄົນ ຊຸບເປີແຕັງ ສະປອນເຊີເຂົ້າມາໄດ້ເດີ. ໂອ້ ກົບພັກຢູ່ໃນນີ້ ຢູ່ໃກ້ໆນີ້ເລີຍນະນີ້. ດີໆໆ ຈອງຖືກບ່ອນເນາະ. ແຕ່ໂຊນນີ້ນີ້ຍັງບໍ່ແມ່ນໂຊນແພງເດ້ ໂຊນແພງມັນພຸ້ນ ຢູ່ພຸ້ນ ອີກໂຊນໜຶ່ງ. ແຕ່ແຖວນີ້ກໍນັກທ່ອງທ່ຽວຫຼາຍເນາະ ຄັກໆ ເຄື່ອງຕ່າງໆ ທຸກຄົນ. ກໍພະຍາຍາມຢາກຖ່າຍໃຫ້ທຸກຄົນເຫັນເນາະ ບໍ່ຢາກອັນນັ້ນ ຢາກໃຫ້ເບິ່ງໃນສາຍຕາກົບເຫັນນຳຫັ້ນນະ. ມັນອາດຈະສັ່ນ ຫຼືວ່າອີ່ຫຍັງແດ່ເນາະ ສຽງລົມເຂົ້າເນາະທຸກຄົນ. ຢ່າຟ້າວລຳຄານກັນເດີ. Yes, my friend. ແວ່ນຕາ ພວກມະລຸກຈຸກຈິກ ເຄື່ອງເນາະ ຮ້ານອາຫານຫຍັງນະ. ໂອ້ ອັນນີ້ກໍເປັນໂຊນຮ້ານອາຫານກັບບານະ ຫຼາຍໆ. ຫຼາຍແຮງເນາະ. ໂອ້ ຮ້ານອັນນີ້ຫຼາຍແຮງທຸກຄົນ ຕັ້ງແຕ່ລ່ອງມາເນາະ ພຸ້ນ ລ່ອງອັນນີ້ໄປກໍຫຼາຍ. ຝັ່ງນີ້ກໍເປັນຫ້າງອີກ ເປັນມໍເນາະ. ຕອນນັ້ນໄຟຍົນທີ່ກົບມາພ້ອມກົບຫັ້ນ ເຫັນຄົນຈີນຫຼາຍນະ ຈີນຫຼາຍໆ ຈີນຖືວ່າແບບຫຼາຍກວ່າໝູ່ເລີຍ ຢູ່ໃນຍົນລຳດຽວກັນເນາະ. ໂອເຄ ຮອດແລ້ວ ເຊັກອິນເນາະທຸກຄົນ ເບິ່ງຫ້ອງກັນ. ນີ້ທຸກຄົນ ມາຮອດຫ້ອງລະ. ມື້ນີ້ບໍ່ໄດ້ນອນໂຮສເທວເນາະ ເພາະວ່າຫາບໍ່ທັນທຸກຄົນ ມັນດາວຕ່ຳແດ່ ກໍເລີຍເລືອກນອນໂຕນີ້ ຄືນລະ 20 ດອນເນາະ 20 ດອນ 641 ບາດ ຄືນລະ 432,000. ເມື່ອຍເນາະ ເພາະວ່າການທີ່ເລືອກນອນຈັ່ງຊີ້ນີ້ກໍຄືຢາກພັກຜ່ອນເຕັມທີ່ ເພາະວ່າກົບຫັ້ນ ມື້ທີ່ວ່າໄປທຣານຊິດຢູ່ສິງກະໂປ ນອນບໍ່ຫຼັບທຸກຄົນ ແບບບໍ່ແມ່ນນອນບໍ່ຫຼັບ ບໍ່ໄດ້ນອນເນາະ. ແລ້ວມື້ນີ້ນີ້ ມື້ວານນີ້ຮອດສຸລາບາຍາ ມື້ວານຮອດສຸລາບາຍາ ກະນອນຢູ່ ແຕ່ກະຄືວ່າເນາະ ນອນໂຮສເທວ ມັນມີສຽງໂກນສຽງຫຍັງ ກໍເລີຍ ໂອ້ ບໍ່ໄຫວ ບໍ່ໄຫວແຮງ ເມື່ອຍ. ມື້ນີ້ກໍເລີຍເລືອກມານອນນີ້ ຍ້ອນວ່າເຫັນມີສະລອຍນ້ຳເນາະ ແລ້ວມັນຖືກແຫຼະ ChatGPT ແນະນຳມາ ຄັນໄລ່ເປັນເງິນບາດ 650 ມັນກະໂອເຄ ຢ່າງໜ້ອຍກະໃຫ້ລາງວັນຕົວເອງແດ່. ໂອ້ຍ ທຸກຄົນ ເມື່ອຍແຮງ ມັນກະແພງຫັ້ນແຫຼະ ເຮົາກະລົດຄອສເລື່ອງກິນເອົາ ເພາະວ່າເງິນເຮົາມາຈ່າຍຄ່າຫ້ອງເດ້ ຍັງຕ້ອງເຊົ່າລົດອີກເດ້ນີ້ ມານີ້. ໂອ້ຍ ທຸກຄົນ ດຽວຂໍພັກຜ່ອນບຶດໜຶ່ງເນາະ ດຽວພາທຸກຄົນໄປຍ່າງຊອກຫຍັງກິນ ຄືຊິບໍ່ມີ ຄັນບໍ່ເຫັນສະຕຣີດຟູດ ເຂົາເຈົ້າຈະບໍ່ກິນເນາະ ຮ້ານອາຫານແຄມ ຕາມຮ້ານທີ່ວ່າເຮົາຂີ່ມາຈະບໍ່ກິນ ມັນໜ້າຈະເປັນຄູນສອງເທົ່າລາຄາ ຢູ່ນອກ 50,000 ຢູ່ໃນກໍຕ້ອງແມ່ນແສນປາຍຊີ້ນະ ເຮົາກໍບໍ່ໄຫວເນາະ. ເອົາ ພັກຜ່ອນໜ້ອຍ ຮ້ອນລະບາດນີ້. Yes ລືມຣີວິວໃຫ້ທຸກຄົນເບິ່ງ ທຸກຄົນ ກໍຈະມີໄມ້ຂຸດແຂ້ວ ທິຊູ ສະບູ ສະບູກັບຢາສະຜົມ ບໍ່ມີນ້ຳດື່ມເນາະ. ອັນນີ້ຫ້ອງນ້ຳ ກໍປະມານນີ້ທຸກຄົນ ບໍ່ມີນ້ຳດື່ມເວີຍ. ປັກກໍຈະເປັນຈັ່ງຊີ້ ເປັນຮູຊຸກເຂົ້າໄປ ກັບແບບສິງກະໂປ. ດຽວຊິອອກໄປນອກເນາະ ບັດນີ້ເນາະທຸກຄົນ ໄປຊອກຫຍັງກິນກ່ອນ. ໂອ້ ເມື່ອຍແຮງ. ນີ້ ໝ່ອງພັກຕອນກາງຄືນງາມເລີຍທຸກຄົນ ມີສະລອຍນ້ຳອີກ ຄືນລະ 600 ປາຍບາດ. ໂອ້ຍ ກະຄັກລະເວີຍ. ໄປ ອອກໄປກິນເຂົ້າທຸກຄົນ ນັ່ງດົນພຸ້ນເນາະ ສາກແບັດຕັດຕໍ່ວິດີໂອ ຕົວນີ້ຈົນ 11 ໂມງ 42. ໄປ ຄັນບໍ່ມີສະຕຣີດຟູດກະຕົ້ມໝີ່ເນາະ ອາຫານຫຼັກຂອງແບັກແພັກເກີທຸກຄົນ. ອອກມາປິດເບິດແລ້ວທຸກຄົນ. ໄປພຸ້ນເນາະ ຍ່າງໄປເສັ້ນຫຼັກເອົາ. ຮູ້ສຶກບໍ່ຢ້ານເນາະ ເພາະວ່າມີນັກທ່ອງທ່ຽວຫຼາຍ. ແຕ່ມັນກໍສຽວໆ. ມາເສັ້ນຫຼັກເບິ່ງກ່ອນ ເປັນຈັ່ງໃດ? ມີແຕ່ບາ. ສະຕຣີດຟູດຊິມີບໍ່ນໍບາດນີ້? ມີແຕ່ເປັນຈັ່ງຊີ້ທຸກຄົນ ບາ. ໂອ້ ຟີລດຽວແບບພັດທະຍາທຸກຄົນ. ທ່ອງທ່ຽວ ນັກທ່ອງທ່ຽວເຕັມເລີຍໂຊນນີ້. ຍ່າງເລາະໄປເນາະ ມີຮ້ານເປີດບໍ່ລະ ສະຕຣີດຟູດ? ຕອນນີ້ຍັງລົດຕິດເກືອບ 12 ໂມງທຸກຄົນເບິ່ງເນາະ. ຄົນມາທ່ຽວນີ້ສ່ວນຫຼາຍກໍເຊົ່າລົດຈັກຂີ່ນະ. ອັນນີ້ນະທຸກຄົນ ກົບຍັງບໍ່ຮູ້ຂໍ້ມູນເນາະ ເຫັນຈະເປັນແບບໂຕຈັ່ງຊີ້ ນີ້ ຄ້າຍໆວັດຕິບໍ? ງົງເນາະ ເພາະວ່າຄົນຢູ່ນີ້ບໍ່ໄດ້ຖືສາສະໜາພຸດ. ສ່ວນຫຼາຍກໍມີແຕ່ຄົນມາລາຢູ ຄົນຖືສາສະໜາມຸສລິມເນາະທຸກຄົນ. ມັນເປັນຫຍັງເຂົາເຈົ້າມີອັນນີ້ ກໍເລີຍງົງ. ດຽວຊອກຂໍ້ມູນໃຫ້ເນາະ. ໄປ ຕອນນີ້ໄປຍ່າງໄປເລື້ອຍໆ ເຫັນແມັກໂດນັລເນາະ ໜ້າຈະກິນແມັກໂດນັລ. ມີແບບເປັນຈັ່ງຊີ້ເນາະທຸກຄົນ ມີມ້າ ຄັກວ່ະ. ເບິ່ງຄືຊິໝົມໆ ຕົ້ມໝີ່ອີ່ຫຼີເດ້ນີ້ ເບິ່ງຊົງ ຍ່າງເລາະໄປແຖວນີ້ ມີແຕ່ໂຊນບາອີ່ຫຍັງເດ້ທຸກຄົນ. ຈະມີປະຕູຈັ່ງຊີ້ເນາະ ເຂົາເຈົ້າຈະເຮັດໄວ້ທາງໜ້າ ແລ້ວກໍຈະມີຮູບປັ້ນຜູ້ຍິງບໍ ຮູບສິງໂຕເນາະ ຢູ່ທາງໜ້າ. ເຫັນບໍ່ ຝັ່ງນັ້ນກໍຈະມີຄືກັນ ປະຕູສອງຂ້າງ ແລ້ວກໍຈະມີຮູບປັ້ນເນາະທາງໜ້າ. ບໍ່ແມ່ນອັນດຽວເດ້ ເຫັນຕັ້ງແຕ່ຍ່າງມານີ້ເຫັນຫຼາຍເລີຍ. ເດ້ ອັນນີ້ກໍປະຕູ ທຸກຄົນ. ແມັກໂດນັລຕົວນີ້ເປີດ 24 ຊົ່ວໂມງ. ເຂົ້າໄປສັ່ງອາຫານກັນ. ເຫັນບໍ່ ເວົ້າແລ້ວກໍເຈີອີກແລ້ວທຸກຄົນ. ນີ້ ມັນບໍ່ແມ່ນວັດເດ້ ມັນເປັນບ້ານຄົນນີ້ແຫຼະ ເຂົ້າໄປ. ໃຫ້ທຸກຄົນ ອັນນີ້ໝົດ 100,000 ເນາະທຸກຄົນ ໝົດ 6.5 ດອນ 100,000 ອິນໂດເນາະ 195 132,000 ກີບເນາະ ກໍລາຄາປະມານສ່ຳນີ້ແຫຼະ ຖ້າວ່າກິນເປັນເຊັດ. ນີ້ກໍມີເຂົ້າ ໄກ່ ເອົ້າ ຄືວ່າມີເຂົ້າເນາະ ເອົາເຊຍ ເອົາ ບໍ່ເປັນຫຍັງເນາະ. Medium rice, one medium rice. ກໍມີເຂົ້າຕົວະ. One medium rice, Fanta medium, ໄກ່ສອງ ອັນນີ້ວິງ spicy ສອງ ອັນນີ້ສອງ ເຂົາເຈົ້າໜ້າຈະຫຼົງໄດ້ນີ້. ແລ້ວກະອັນນີ້ແວັບໜຶ່ງ ອີ່ຫຼີທຸກຄົນ ເຂົາເຈົ້າລືມເຂົ້າອີ່ຫຼີ ກໍເລີຍໄປທວງເອົາເນາະ. ດີແຕ່ວ່າຈື່ເດ້ ບໍ່ເບີເດ້ ມາເຊັກຄືນທຸກຢ່າງເລີຍ. ແຊບເນາະ ຕົວນີ້ລົດຊາດແຊບ ຕົວນີ້ໜ້າຈະເຜັດຄັກເລີຍ. ບໍ່ມີແຈ່ວແບບເຂົາເຈົ້ານະ. ຕົວນີ້ແຊບເລີຍ ແຊບ. ຊອດ ມີແຕ່ຊອດເຜັດເນາະທຸກຄົນ ບໍ່ມີຊອດໝາກເລັ່ນ ບໍ່ມີເຄັດຊັບ ໂຄດເຜັດເລີຍ ເຜັດສະໃຈຄັກ. ຄັບ ເບຍ ຊີມເບຍເບິ່ງທຸກຄົນ ສອງແກ້ວນຳ ເບຍລິນຈີ່ ສອງແກ້ວນີ້ 58 3.5 ດອນເນາະ ຕໍ່ສອງແກ້ວ 114 ບາດ 76,000 ກີບ ປ໋ອງໜຶ່ງລະ 29 ລູເປຍເນາະ 1.7 ທຸກຄົນ ປ໋ອງໜຶ່ງ 1.7 56 ບາດ 39,000 ກີບ ແພງເນາະເບຍຢູ່ນີ້. ມາກິນແກ້ເມື່ອຍກ່ອນ. ແຊບທຸກຄົນ ມັນເປັນເບຍລົດລິ້ນຈີ່ນະ. ນີ້ຍ່າງກັບແລ້ວທຸກຄົນ ກິນບໍ່ເບິດ ຈິບບໍ່ບອກ. No thanks. ຍ່າງກັບ ຕອນນີ້ 1 ໂມງ 50 ທຸກຄົນ. ນີ້ກໍໄປຊອກຂໍ້ມູນມາແລ້ວເນາະ ໂຕອັນນີ້ນີ້ນະ ປະຕູນີ້ນະ ກໍຄືເຂົາສ້າງມາໄວ້ ກໍຄືແບບ ນີ້ເຫັນບໍ່ ມັນຈະເປັນຈັ່ງຊີ້ເນາະທຸກຄົນ ປະຕູເຮັດແບບເປັນຄືພູເຂົາ ແຕ່ວ່າຈະມີປະຕູເຄິ່ງກາງເນາະ. ຕົວນີ້ນີ້ຈະເປັນຂອງສາສະໜາຂອງຊາວຮິນດູນະທຸກຄົນ. ມັນປະຕູບາຫຼີ ແຄນດີເບນຕາ ເປັນປະຕູແຍກເຄິ່ງຊ້າຍຂວາເນາະທຸກຄົນ ຄືພູເຂົາທີ່ຜ່າອອກ ເຫັນບໍ່ ຄືພູເຂົາທີ່ຜ່າອອກ ສື່ເຖິງພູເຂົາທີ່ສັກສິດ ພູເຂົາເມລຸໃນສາສະໜາຮິນດູທຸກຄົນ ໃຊ້ເປັນທາງເຂົ້າວັດ ບ້ານເຮືອນ ຫຼື ສະຖານທີ່ສຳຄັນຕ່າງໆ. ຄວາມເຊື່ອເຂົາເຈົ້າກໍຄື ເວລາເຮົາຍ່າງເຂົ້າປະຕູປຶບ ເຮົາຈະເຂົ້າໂລກແຫ່ງອັນສັກສິດ. ເວົ້າງ່າຍໆກໍຄືອັນນີ້ແບບກັນມານກັນປີສາດ ຕາມຄວາມເຊື່ອເຂົາເຈົ້າວ່າ ເຂົາເຈົ້າວ່າຄົນທ້ອງຖິ່ນຢູ່ນີ້ເນາະ ເຂົາເຊື່ອວ່າທຸກບ່ອນມີວິນຍານ ມີປີສາດ ມີວິນຍານຊົ່ວຮ້າຍ ແລະ ເຂົາເຈົ້າກໍເລີຍເຮັດອັນນີ້ກັນໄວ້ປ້ອງກັນສິ່ງຊົ່ວຮ້າຍຕ່າງໆ. ອັນນີ້ກໍເປັນຂໍ້ມູນທຸກຄົນ ກົບກໍເລີຍຫາກໍຮູ້ ເອີ ມັນເປັນຈັ່ງຊີ້ ສົມພໍ ແລະ ອັນມີຮູບສິງໂຕອີ່ຫຍັງຢູ່ທາງໜ້ານະ ບາງຫຼັງເນາະ ຈະມີຮູບສິງໂຕ ຮູບອີ່ຫຍັງຢູ່ທາງໜ້າສອງຝັ່ງເລີຍ ປະຕູຊ້າຍປະຕູຂວາເນາະ ມັນຈະເປັນແຍກຈັ່ງຊີ້. ອັນນັ້ນເຂົາເຊື່ອວ່າຈະເປັນບາລອງ ອັນນັ້ນຈະຊ່ວຍປົກປັກສິ່ງຊົ່ວຮ້າຍອອກໄປເນາະ. ສິງໂຕໃນສາສະໜາຮິນດູແມ່ນແທນພະລັງຄວາມກ້າຫານ ແລະ ປົກປ້ອງສິ່ງຊົ່ວຮ້າຍເດ້. ອັນນີ້ເດ້ທຸກຄົນ ເຫັນບໍ່ ສິງໂຕສອງໂຕ ປະຕູໂຕນີ້ ບໍ່ແມ່ນປະຕູວັດ ບໍ່ແມ່ນສິລະປະທຸກຄົນ ແຕ່ອັນນີ້ເປັນຄວາມເຊື່ອຂອງຄົນຢູ່ທີ່ນີ້. ມັນຈະມີເປັນຮູບຄົນຟ້ອນເຕັ້ນຢູ່ ໄຟກໍແມບໆອີກ. ບໍ່ຫຼອນໃຫ້ມັນຮູ້ໄປທຸກຄົນເດ້. ເຫັນບໍ່ ປະຕູ ຈະເປັນປະຕູສອງບ່ອນເລີຍ. ເມື່ອກີ້ນີ້ຄົນເອີ້ນເບບີທຸກຄົນ ຕູ ລືມເລົ່າໃຫ້ຟັງ ຈົນຕົກໃຈເບິດ. ຕອນກົບຍ່າງມາເນາະ ມັນມີພວກກະເທີຍຂີ່ລົດເລາະເອີ້ນຜູ້ບ່າວ ຂີ່ມາຈອດ ເຮົາຍ່າງໄປຈັ່ງຊີ້ ຂີ່ມາຈອດຂ້າງໆ ແລ້ວກະ Hi, excuse me. ໂອ້ຍ ຈົນແບບ ອື້ຫື ກະກົບເຮັດໜ້າຂຶມກະຍ່າງໄປເນາະ. ແລ້ວມື້ກີ້ນີ້ ມັນຂີ່ກາຍອີກ ມັນກະເບບີ Oh no ສຽວ ສຽວ. ຈະມີບາງຄົນກະຂີ່ລົດເລາະເນາະ ຊອກຜູ້ບ່າວຝຣັ່ງ ບາງຄົນກະນັ່ງຈັ່ງຊີ້ ກົກມືເອົາຢູ່ ມື້ກີ້ກະ ມາຈັ່ງໃດກໍຮອດໂຮເທວລະ. ອໍ ມື້ນີ້ແມ່ນຫຍັງວະມື້ນີ້? ຟ້າ 2 ໂມງແລ້ວ ຮ້ານນີ້ກໍຍັງຄຶກຄັກ ໄລຟ໌ແບນເນາະທຸກຄົນ ດົນຕີສົດ. ເນາະທຸກຄົນ ອັນນີ້ເປັນສິງໂຕ ບາງຄົນກໍຈັບໄມ້ຫຍັງເດ້ ເປັນອາວຸດເລີຍເດ້. ເຫັນບໍ່ ຜູ້ສາວເອີ້ນຢູ່ຝັ່ງຂວາມື ຝັ່ງລົດຂາວ ເອີ້ນຢູ່ ເຮີ້ຍ ເຮີ້ຍ ເດ້ ເອີ້ນຜູ້ບ່າວ. ມານີ້ບໍ່ໄດ້ຢ້ານໂຈນເນາະ ຢ້ານກະເທີຍ. ຈັ່ງໃດກໍຮອດລະ ອົດເອົາ. ອັນຈັບແກ້ວເບຍ ບໍ່ແມ່ນວ່າກິນບໍ່ເບິດເດ້ ທຳທ່າຊີ້ເດ້ທຸກຄົນ. ຖ້າວ່າມັນເກີດຫຍັງຂຶ້ນກໍຈັບແກ້ວເບຍຟາດຊີ້ນະ. ກັບມາຮອດຫ້ອງແລ້ວທຸກຄົນ ຊື້ເບຍມາອີກ. ອັນນີ້ເປັນໂມຈິໂຕ້ເນາະ ເປັນເຫຼົ້າ 33 ແພງເນາະ. ນ້ຳດື່ມຕຸກນີ້ເນາະ ປະມານ 1 ລິດ ຈັກໂລໂກ້ເດ້. ນ້ຳດື່ມ ຳມະດານະນີ້ນະ ຕຸກໜຶ່ງ 11 ລູເປຍ 21 ບາດທຸກຄົນ 21 ບາດ 0.67 ດອນທຸກຄົນ. ເງິນກີບກະເກືອບ 15,000 ກີບ ໄລ່ 15,000 ກີບຕຸກໜຶ່ງ ແພງ ແພງຂະໜາດ. ສົມພໍເປັນເມືອງທ່ອງທ່ຽວເນາະ ຂະໜາດຕ່າງປະເທດເຂົາເຈົ້າກໍຍັງວ່າແພງຫັ້ນນະ ນຳ ຊິເອົາຫຍັງກັບຄົນລາວ ມັນກໍແຮງແພງເນາະສຳລັບເຮົາ. ມື້ນີ້ຖືວ່າໃຫ້ລາງວັນຕົວເອງ ວ່າເມື່ອຍມາຫຼາຍວັນເດ້ທຸກຄົນ ເລືອກນັ່ງປີ້ປະຢັດທີ່ສຸດ ເພື່ອມາທ່ຽວ ອົດຫຼັບອົດນອນ. ບັດນີ້ກໍຊິໄດ້ພັກຜ່ອນເຕັມທີ່ ຕັດຕໍ່ຄລິບເນາະ ຄລິບກົບນະ ຍັງຄ້າງບັກຫຼາຍຄລິບ ປະມານ 10 ຄລິບ ກໍເລີຍເລືອກມາຢູ່ໂຮເທວ ຕັດຄລິບ ນອນສະບາຍ ພັກຜ່ອນ ບໍ່ມີຜູ້ໃດກວນ ບໍ່ມີສຽງໂກນ ບໍ່ມີສຽງຕົດ ບໍ່ມີສຽງແຊວ. ຄືໂຮສເທວບາງບ່ອນເຂົາຕື່ນກ່ອນ ເຂົາລົມກັນບັກດັງໆ ບາງບ່ອນປິດແອອີກ ແລ້ວມັນບໍ່ເປັນສ່ວນໂຕ. ຫ້ອງນ້ຳກະໄດ້ຖ້າກັນ ບາງບ່ອນຫ້ອງນ້ຳມີຕຽງບັກຫຼາຍຕຽງ ຫ້ອງນ້ຳຫ້ອງດຽວ ຫ້ອງທີ່ວ່າເຮົາສາມາດໄປທຳທຸລະ ໄປປົດທຸກ ມີຫ້ອງດຽວ ທີ່ເຫຼືອຄືຫ້ອງອາບ ມັນກໍເລີຍຍາກເນາະທຸກຄົນ. ຍອມເສຍແພງໂຕນີ້ ແລ້ວເຮົາກໍໄປລົດຄ່າໃຊ້ຈ່າຍເລື່ອງກິນເອົາ. ແຕ່ມື້ນີ້ໃຫ້ລາງວັນຕົວເອງແດ່ຊະ. ບາຍບາຍທຸກຄົນ. ຄລິບນີ້ກໍແມ່ນບາຫຼີເນາະທຸກຄົນ. ຖ່າຍຕັ້ງແຕ່ພຸ້ນແຫຼະ ຮອດເດີ່ນບິນ ຖ່າຍຫົນທາງມາໃຫ້ທຸກຄົນເບິ່ງ ໄປກິນເບີເກີ, ຖ່າຍລະແວກຫັ້ນລະແວກນີ້ ເຫດການທີ່ມັນເກີດຂຶ້ນມື້ນີ້ເນາະ. ບໍ່ໄຫວແລ້ວທຸກຄົນ. ເບິ່ງໂມງ 2 ໂມງປາຍ 10. ກົບຂໍເວລາພັກຜ່ອນກ່ອນເນາະ. ອາບນ້ຳອີ່ຫຍັງ ຍັງຊິນັ່ງຕັດຕໍ່ວິດີໂອ ເຄຍວຽກທຸກຄົນ. ວິວກໍໜ້ອຍໆ ທຸກຄົນເອີຍ, ຄອມເມັນມາແດ່ເນາະທຸກຄົນ. ແຕ່ເຮົາກໍຕ້ອງເຮັດ, ບໍ່ເຮັດບໍ່ໄດ້ເນາະ, ມັນຕ້ອງເຮັດ. ເຈີກັນຄລິບໜ້າທຸກຄົນ. ຫວັງວ່າທຸກຄົນຊິມັກ ແລ້ວກໍຕິດຕາມກົບຕະຫຼອດ, ຄອມເມັນມາໃຫ້ກົບກໍໄດ້ນະ, ຄອມເມັນໜຶ່ງພໍດີໃຈທຸກຄົນ. ຄອມເມັນເຂົ້າມາແດ່ເນາະທຸກຄົນ, ຊ່ວງນີ້ບໍ່ເຫັນຄອມເມັນເລີຍ. ບາຍບາຍ. ກິນເຢັນກໍເລີ່ມແຫມຄໍອີກແລ້ວ. ເຈີກັນໃໝ່ຄລິບໜ້າທຸກຄົນ, ບາຍບາຍ. ຂໍເວລາພັກຜ່ອນກ່ອນ. ບາຍ. ລືມບອກ ອັນນີ້ເນາະ ມັນມີໝ່ອງຕາກເຄື່ອງ ມັນດີກວ່າຈັ່ງຊີ້ເນາະ, ເຮົາກໍປະຢັດຊັກເຄື່ອງ. ເຄື່ອງກໍໃສ່ ແລ້ວກໍຊັກເອົາສະບູຊັກເນາະ, ມັນມີສະບູໃຫ້. ບາຍບາຍທຸກຄົນ, ບາຍອີ່ຫຼີແລ້ວ, ບາຍ.